ໃນມື້ເພິ່ນໄປນອນໃຫ້ພະເຈົ້າໄຕ່ຂວາງຂີ້ຕົມ ຈົນຮອດທີ່ເພິ່ນຕັດສະຮູ້ນີ້ເປັນສີ່ອະສົງໄຂກຳໄລແສນມະຫາກັບ. ປະເພດທີສອງ ສັດທາທິກະພຸດທະເຈົ້າ. ສັດທາທິກະພຸດທະເຈົ້າ ນັບແຕ່ເມື່ອອອກປາກປາດຖະໜາເປັນພະພຸດທະເຈົ້າ 40 ອະສົງໄຂກຳໄລແສນມະຫາກັບ. ຄັນໄດ້ຮັບການທຳນາຍຈາກພຸດທະເຈົ້າອົງໃດອົງໜຶ່ງວ່າ ເຈົ້າຈະໄດ້ເປັນພຸດທະເຈົ້າເດີ້ ມານັບແຕ່ມື້ນັ້ນມາ ແປດອະສົງໄຂກຳໄລແສນມະຫາກັບ. ພະວິລິຍາທິກະພຸດທະເຈົ້າ ນັບແຕ່ເມື່ອອອກປາກປາດຖະໜາເປັນພຸດທະເຈົ້າ ເປັນ 80 ອະສົງໄຂກຳໄລແສນມະຫາກັບ. ຄັນໄດ້ຮັບທຳນາຍຈາກພະພຸດທະເຈົ້າວ່າ ເຈົ້າຈະໄດ້ສຳເລັດເປັນພຸດທະເຈົ້າເດີ້ ນັບແຕ່ມື້ນັ້ນໄປ 16 ອະສົງໄຂກຳໄລແສນມະຫາກັບ. ພະສີອານ ຫຼືວ່າພະສີອະລິຍະເມດໄຕ ຫາກໄດ້ຮັບການທຳນາຍຈາກພະພຸດທະເຈົ້າເຮົານີ້ ພະໂຄດົມນີ້ເປັນຜູ້ທຳນາຍ. ຄາວນັ້ນເພິ່ນໄປເກີດເປັນລູກຊາຍຂອງພະຍາອາຊາດຕະສັດຕູ ເພິ່ນມາບຳເພັນໂພທິຍານ ຍັງບໍ່ທັນໄດ້ເປັນພຸດທະເຈົ້າ. ເກີດເປັນລູກຊາຍພະເຈົ້າອາຊາດຕະສັດຕູ ໃນຄາວພຸດທະເຈົ້າເຮົາ. ປີນັ້ນພະພຸດທະເຈົ້າເຮົາໄປຈຳພັນສາຢູ່ເມືອງກະບິນລະພັດ ຈຳພັນສາຢູ່ວັດໂຄສິຕາລາມ ແລະ ພະແມ່ລ້ຽງຂອງພຸດທະເຈົ້າ ພະນາງມະຫາປະຊາບໍດີໂຄຕະມີ ດີມົກດີໃຈເຫັນລູກຊາຍມາ ລູກຊາຍໄດ້ເປັນພຸດທະເຈົ້າ. ເພິ່ນເຂົ້າໄປຢ້ຽມພໍ່ເພິ່ນ ຍາດພີ່ນ້ອງໃນເມືອງກະບິນລະພັດ ພ້ອມພະສົງ 500 ອົງ. ພະຍາພໍ່ພະເຈົ້າສຸໂທທະນະກໍພາປະຊາຊົນສ້າງວັດໃຫ້ເພິ່ນຈຳພັນສາຢູ່ຫັ້ນ. ພະນາງປະຊາບໍດີໂຄຕະມີ ແມ່ລ້ຽງຂອງເພິ່ນນະ ເຫັນລູກຊາຍມາແນວນັ້ນກໍດີມົກດີໃຈ ຕ່ຳຜ້າໄໝນີ້ຈະຖວາຍໃຫ້ເພິ່ນເຮັດຜ້າຄຸມ ປູກມອນເອົາເອງ ລ້ຽງມອນເອົາເອງ ສາວໄໝກໍສາວເອົາເອງ ຕ່ຳຫູກກໍຕ່ຳເອົາເອງ ດ້ວຍຄວາມພາກພຽນພະຍາຍາມ. ອອກພັນສາແລ້ວກໍຕ່ຳຜ້າກັນແລ້ວ ອັນບ່ອນລ້ຽງມອນເພິ່ນນັ້ນ ກະດົງກໍເອົາກະດົງຄຳເດ້ ກະດົງມອນ ເອົາກະດົງຄຳ ໝໍ້ສາວຫຼອກກໍໝໍ້ຄຳ ເຮັດໃຫ້ມັນເຖິງອົກເຖິງໃຈ. ພໍດີອອກພັນສາແລ້ວກໍຄິດວ່າຊິຖວາຍໃຫ້ເປັນຜ້າກະຖິນ ຈິດຈຳນົງໃຈປະສົງຂອງພະແມ່ລ້ຽງເພິ່ນ ນາງໂຄຕະມີນະ ຢາກຖວາຍພະພຸດທະເຈົ້າ. ເຂົ້າໄປຖວາຍເພິ່ນ ເພິ່ນບໍ່ຮັບ ພະພຸດທະເຈົ້າບໍ່ຮັບ ບໍ່ຮັບກໍວິງວອນຢູ່ສອງເທື່ອສາມເທື່ອ ເວົ້າແນວໃດເພິ່ນກໍບໍ່ຮັບ. ເພິ່ນກໍເທດໃຫ້ຟັງ ແມ່ເອີຍ ວ່າຊັ້ນ ການຖວາຍທານແກ່ພະພຸດທະເຈົ້າ 100 ເທື່ອກໍຍັງບໍ່ທໍ່ຖວາຍສັງຄະທານເທື່ອໜຶ່ງໄດ໋. ຢາກໃຫ້ແມ່ໄດ້ບຸນຫຼາຍໆ ໃຫ້ຖວາຍເປັນສັງຄະທານ ກໍຍັງບໍ່ພໍໃຈຢູ່. ພະພຸດທະເຈົ້າບໍ່ຮັບ ໄປຖວາຍພະສາລີບຸດ ພະສາລີບຸດກໍບໍ່ຮັບ ຖວາຍພະໂມກຄັນລາ ພະໂມກຄັນລາກໍບໍ່ຮັບ ຖວາຍພະມະຫາກັດສະປະ ພະມະຫາກັດສະປະກໍບໍ່ຮັບ ຖວາຍພະອະນຸລຸດທະ ໄປຕາມລຳດັບໄປ ພະສົງ 500 ອົງ. ພະອະສິຕະພິກຂຸ ຜູ້ເປັນໂພທິສັດ ທີ່ເປັນພະສີອານ ບວດໃໝ່ ມັນກໍບວດໄດ້ 2-3 ເດືອນ ນັ່ງຢູ່ສຸດທ້າຍໝູ່ ນັ່ງຢູ່ສຸດທ້າຍໝູ່ ເພິ່ນກໍຖວາຍໄປ ເຄນອົງໃດກໍບໍ່ຮັບ ເຄນອົງໃດກໍບໍ່ຮັບ ຈົນສຸດຮອດພະອະສິຕະ. ພະພຸດທະເຈົ້າລະວ່າ ອະສິຕະ ຮັບຜ້າໃຫ້ແມ່ເຮົາຊະ ພຸດທະເຈົ້າສັ່ງໃຫ້ຮັບ ກໍຮັບແຫຼະ ຮັບແລ້ວລາວກໍບໍ່ດີໃຈ ໄຫ້ ໄຫ້ ເສຍໃຈວ່າພຸດທະເຈົ້າບໍ່ຮັບ ພະສົງອົງອື່ນ ພະເຖລະ ມະຫາເຖລະທັງຫຼາຍກໍບໍ່ຮັບ ບັດໃຫ້ພະບວດໃໝ່ຮັບ ນ້ອຍມົກນ້ອຍໃຈ ໄຫ້ນ້ຳຕາຜຸປຶກໆໆ. ພະພຸດທະເຈົ້າເຫັນນັ້ນ ພະແມ່ລ້ຽງນີ້ເສຍອົກເສຍໃຈ ກໍເລີຍສະແດງລິດໃຫ້ແມ່ນະເຫັນ ເຫັນວ່າພະອົງນີ້ເປັນພະສຳຄັນ. ເພິ່ນອະທິຖານບາດ ເອົາບາດອອກມາແລ້ວໂຍນຂຶ້ນ ບາດລອຍໄປເຂົ້າກີບເມກພຸ້ນແຫຼະ. ຫຼຽວເຫັນ ຫຼຽວຫາກໍບໍ່ເຫັນ ຄືບັນຊາໃຫ້ພະທີ່ມີຊານອະພິນຍາແກ່ກ້າ ຜູ້ເຫາະເຫີນເດີນອາກາດໄດ້ ໄປ ໝູ່ເຈົ້າໄປນຳເອົາບາດມາໃຫ້ຂ້ອຍ. ພະໂມກຄັນລາກໍເຫາະໄປ ພະສາລີບຸດກໍເຫາະໄປ ພະອົງນັ້ນອົງນີ້ ພວກທີ່ເຫາະໄດ້ເຫາະໄປເບິດ ຊອກຫາໃນໃສກໍບໍ່ເຫັນ ຊອກຫາໃນໃສກໍບໍ່ເຫັນ. ເພິ່ນເລີຍບອກພະອະສິຕະ ຜູ້ບວດໃໝ່ ອະສິຕະ ເອົາບາດມາໃຫ້ເຮົາແດ່. ພະອະສິຕະກໍ ເຮົາບໍ່ມີຊານ ບໍ່ມີອະພິນຍາ ບໍ່ມີລິດ ບໍ່ມີເດດອີ່ຫຍັງ ເຮົາມີແຕ່ສິນ ເຊື່ອໝັ້ນໃນການຮັກສາສິນ ກັບຄວາມຮູ້ທີ່ໄດ້ຮ່ຳໄດ້ຮຽນ. ຜູ້ຂ້າບວດໃໝ່ ຜູ້ຂ້າບໍ່ໄດ້ຊານ ບໍ່ໄດ້ອະພິນຍາ ບໍ່ໄດ້ສະມາບັດ ບໍ່ໄດ້ອີ່ຫຍັງ ມີແຕ່ສິນອັນບໍລິສຸດຢ່າງດຽວ. ອັນນີ້ເປັນສັດຈະກິລິຍາຂອງຜູ້ຂ້າ. ຄັນຜູ້ຂ້ານີ້ຊິໄດ້ສຳເລັດເປັນພະພຸດທະເຈົ້າ ຂໍໃຫ້ບາດຂອງພະພຸດທະອົງຕົກລົງມາໃສ່ມືຂ້າພະເຈົ້າເດີ. ແລ້ວກໍເດມືອອກໄປ ບາດກໍວິວລົງມາຕົກປັບໃສ່ມືລາວ. ພະນາງປະຊາບໍດີໂຄຕະມີກໍດີໃຈແລ້ວບັດນີ້ ສົມພໍເພິ່ນບໍ່ຮັບ ໃຜກໍບໍ່ຮັບ ເພິ່ນຢາກໃຫ້ພະອົງນີ້ຮັບ ພະອົງນີ້ສຳຄັນກວ່າໝູ່ໝົດວ່າ. ພະອະສິຕະໄດ້ຮັບຜ້າໄໝນັ້ນແລ້ວກໍມາຄິດວ່າ ໂອ້ ຜ້າອັນນີ້ບໍ່ສົມຄວນແກ່ເຮົາຊິໃຊ້ດອກ ເຮົາຊິເອົາໄປບູຊາພຸດທະເຈົ້າ ຊິໄປເຮັດຜ້າເພດານໃຫ້ພະພຸດທະເຈົ້າ. ໃນກຸຕິພຸດທະເຈົ້າຢູ່ ຍັງບໍ່ມີເພດານ. ພະພຸດທະເຈົ້າເພິ່ນກໍຍ່າງໄປນັ່ງຢູ່ໃນກຸຕິແລ້ວ ແລ້ວກໍອຸ້ມຜ້າມາຕາມຫຼັງ ອຸ້ມຜ້າມາ ຊິເອົາຜ້ານັ້ນໄປຖວາຍພຸດທະເຈົ້າ. ເພິ່ນລະກໍແຍ້ມພະໂອດເພິ່ນຫົວຫັ້ນນະ ຍິ້ມ ລັດສະໝີອອກຈາກແຂ້ວເປັນແສງວາບວິບວາບວິບວາບວິບ. ພະອານົນທູນຖາມ ອານົນໄຫວ້ຖາມ ພະພຸດທະອົງແຍ້ມພະໂອດດ້ວຍເຫດອັນໃດນໍ? ເພິ່ນກໍຊີ້ໃສ່ ນັ້ນອານົນ ພະອົງນີ້ຊິໄດ້ເປັນພະພຸດທະເຈົ້າໃນການຕໍ່ໄປເດີ. ໝົດສາສະໜາຂອງເຮົາແລ້ວ ລາວຊິໄດ້ຕັດສະຮູ້ເປັນພະສີອະລິຍະເມດໄຕ. ອັນນັ້ນ ນັບແຕ່ພຸດທະເຈົ້າທຳນາຍວ່າລາວຊິໄດ້ສຳເລັດເປັນພະພຸດທະເຈົ້າສີອານ ຍັງບໍ່ເຖິງ 3000 ປີຊ້ຳ ແມ່ນບໍ່? ທຳມະດາແລ້ວອະລິຍະ ພະວິລິຍະທິກະພຸດທະເຈົ້າ ຕ້ອງບຳເພັນບາລະມີຢູ່ອີກ 16 ອະສົງໄຂ ກຳໄລແສນມະຫາກັບ. ດຽວນີ້ບໍ່ທັນຮອດອະສົງໄຂ ອະສົງໄຂຫຼາຍປານໃດ ນັບບໍ່ໄດ້. ຄັນຂຽນເປັນຕົວ ມື່ອສາສະໜາຂອງພະພຸດທະເຈົ້າອົງໃດ ອົງໃດຍັງບໍ່ທັນໝົດໄປ ພະພຸດທະເຈົ້າອົງອື່ນຈະບໍ່ມາຕັດສະຮູ້ອີກ. ຄັນແມ່ນມາເກີດກໍມາເກີດບຳເພັນໂພທິສັດ ໂພທິຍານ ມາຊ່ອຍເຜີຍແຜ່ສາສະໜາຂອງພະເຈົ້າອົງນັ້ນ. ຄືຕົວຢ່າງອະສິຕະພິກຂຸນີ້ແຫຼະ ລາວກໍມາບວດໃນສຳນັກຂອງພຸດທະເຈົ້າ ແລ້ວກໍຮຽນທຳນຳພຸດທະເຈົ້າ ເອົາທຳຂອງພຸດທະເຈົ້ານັ້ນໄປຊ່ອຍເຜີຍແຜ່. ບໍ່ແມ່ນວ່າທຳພະສີອານ ທຳພະອັນນັ້ນອັນນີ້ ບໍ່ມີເດີແມ່ອອກ ຢ່າໄປເຊື່ອເຂົາ. ພຸດທະເຈົ້າບໍ່ມາຮອດ ຊິມາເກີດຮ່ວມກັນຮອດສອງອົງຈັກເທື່ອ. ສາສະໜາພະໂຄເຮົານີ້ຫາກໍລ່ວງມາໄດ້ 2554 55 ປີດຽວນີ້ ຍັງອີກ 2000 ກວ່າປີ ພຸ້ນຮອດ 4993 ປີ ຍັງອີກ 7 ມື້ຊິຮອດ 5000 ປີ. ສາລີລິກະທາດຂອງພຸດທະເຈົ້າທີ່ຢາຍຢູ່ໃນໂລກນີ້ ຊິມາລວມຕົວກັນເຂົ້າເປັນພະພຸດທະເຈົ້າອີກເທື່ອໜຶ່ງ ມາສະແດງທຳຢູ່ໃນຮົ່ມໂພບ່ອນເພິ່ນຕັດສະຮູ້ຫັ້ນ ສະແດງທຳໃຫ້ພວກເທວະດາຟັງ. ຄົນບໍ່ເຫັນ ຄົນບໍ່ໄດ້ຟັງເດ້ ປະຊາຊົນເຮົາ ມີແຕ່ພວກເທວະດາມາຟັງ. ເພິ່ນເທດຢູ່ຫັ້ນ 7 ມື້ ກໍພໍດີຄົບ 5000 ພະວັດສານະ. ແລ້ວກໍສາລີລິກະທາດທີ່ລວມຕົວເປັນພຸດທະເຈົ້າກໍອັນຕະລະທານຫາຍວັບໄປໝົດ ສະແດງວ່າໝົດສາສະໜາພະໂຄແລ້ວ ຈັ່ງຊັ້ນໄດ໋. ບັດນີ້ຫຼັງຈາກໝົດສາສະໜາຂອງພະໂຄດົມເຈົ້າແລ້ວຫັ້ນ ຄົນກໍນັບມື້ນັບຫ່າງເຫີນຈາກສິນຈາກທຳ ມີແຕ່ຂົ່ມເຫງເຕັງເຕັກກັນ ມີແຕ່ຂ້າຟັນລັນແທງກັນ ມີແຕ່ຍາດແຍ່ງອຳນາດວາສະໜາກັນ ມີແຕ່ຕົວະແຕ່ຕົ້ມແຕ່ແກງກັນ. ເວົ້າລວມແລ້ວກໍຄົນບໍ່ຕັ້ງຢູ່ໃນສິນ ກິນຢູ່ໃນທຳແຫຼະ. ຄົນໃນໂລກນີ້ກໍຊິໜ້ອຍລົງ ໜ້ອຍລົງ. ເປັນຫຍັງມັນຈະໜ້ອຍລົງ? ມັນຕາຍງ່າຍ ຕາຍໄວ. ອາຍຸໄຂ 80 ປີ ມັນຊິລົດລົງ 70 60 50 ລົດລົງ ລົດລົງ ຈົນມາຮອດຄົນອາຍຸໄຂ 10 ປີເປັນຜູ້ເຖົ້າ. ຕົວໃດ ໃນລະຫວ່າງນີ້ແຮ່ງຮຸນແຮງ ຄົນບໍ່ຈັກພໍ່ບໍ່ຈັກແມ່ ພໍ່ແມ່ບໍ່ຈັກລູກບໍ່ຈັກເຕົ້າ ຄືງົວຄືຄວາຍ ເຫັນກັນໃນໃສກໍໄລ່ຕີກັນ ໄລ່ຂ້າກັນ ເພິ່ນເອີ້ນວ່າເກີດສັດຖັນຕະລະກັບ ເກີດສັດຖັນຕະລະກັບ ກັບແຫ່ງສັດຕາອາວຸດ. ໃຜໄປທາງໃດບໍ່ປະສັດຕາອາວຸດ ຜູ້ມີພ້າຖືພ້າ ຜູ້ມີມີດຖືມີດ ຜູ້ມີປືນຖືປືນ ຜູ້ມີຫອກຖືຫອກ ຜູ້ມີແຫຼມຖືແຫຼມ ພໍ້ກັນນຳຖະໜົນຫົນທາງກໍຕີກັນຂ້າກັນ ຈົນເປັນເຫດໃຫ້ໂລກມືດ 7 ມື້ 7 ຄືນ. ໃນຂະນະນັ້ນຍັງມີຄົນອີກຈຳນວນໜຶ່ງທີ່ລະອາຍຕໍ່ບາບ ຢ້ານບາບຢ້ານກຳ ຍັງມີຢູ່ນ້ອຍໆໜຶ່ງ ເພິ່ນເອີ້ນວ່າຂອດເຂົ້າສາມຮົ່ມໂພສີ ຍັງເທົ່ານັ້ນແຫຼະ. ຄົນຊຸມນີ້ກໍຢ້ານຕາຍ ຢ້ານເຂົາຂ້າ ກໍພາກັນປົບໄປຫາລີ້ຢູ່ນຳຖ້ຳ ນຳຮູ ນຳພູ ນຳຜາ. ພໍໂລກແຈ້ງອອກມາ 7 ມື້ ໂລກແຈ້ງອອກມາ ພາກັນອອກມາແລ້ວ ຊຸມໄປຫາລີ້ ອອກມາແລ້ວເຫັນຄົນຕາຍກັນກອງຢູ່ນຳກາງບ້ານກາງເມືອງ ໂອ້ຍ ພາກັນເສົ້າສະຫຼົດໃຈ. ຈະມາຂ້າກັນແທ້ເດໝູ່ເອີຍ ບໍ່ຮັກກັນບໍ ບໍ່ແພງກັນບໍ ບໍ່ອີ່ດູກັນບໍ? ແຕ່ເຮົານີ້ຍັງຮັກກັນຢູ່ ຍັງແພງກັນຢູ່ ຍັງອີ່ດູກູນາກັນຢູ່ ແຕ່ເຮົາກໍບໍ່ຕາຍເນາະເອີຍເນາະ ວ່າຊັ້ນ. ເຮົາບໍ່ຕາຍຍ້ອນຫຍັງ? ເຮົາບໍ່ຕາຍຍ້ອນເຮົາຮັກສາສິນຮັກສາທຳ. ຕ້ອງປະກາດກັນໃໝ່ວ່າແຕ່ນີ້ຕໍ່ໄປໃຫ້ພາກັນຮັກສາສິນຮັກສາທຳເດີ. ກໍຕັ້ງຈິດຕັ້ງໃຈຮັກສາສິນຫ້າ ຮັກສາກຳມະບົດ 10 ກໍອາຍຸກໍຍືນຂຶ້ນ ຍືນຂຶ້ນ ຈາກ 10 ປີເຖົ້າເປັນ 20 ປີເຖົ້າ 30 ປີເຖົ້າ ຍືນຂຶ້ນໄປ ຍືນຂຶ້ນໄປ ຈົນຮອດອະສົງໄຂປີ ໃນລະຫວ່າງນີ້ກໍຄົນລົ້ນໂລກອີກແລ້ວ ກໍເກີດຄວາມປະໝາດ ອາຍຸກໍລົດລົງມາ ລົດລົງມາ ຮອດ 80,000 ປີ ໃນລະຫວ່າງຄົນມີອາຍຸ 80,000 ປີນີ້ ຂ້ອຍຈຶ່ງຊິລົງໄປຕັດສະຮູ້ເປັນພຸດທະເຈົ້າ. ອັນນີ້ເພິ່ນສົນທະນາກັບພະມາໄລໄດ໋ນີ້ໄດ໋. ໃນລະຫວ່າງຄົນອາຍຸ 80,000 ປີນີ້ ໂລກຊິຈະເລີນເຖິງທີ່ສຸດ. ຄົນບໍ່ມີອິດສາຕາຮ້ອນກັນ, ຄົນບໍ່ມີຂ້າຟັນລັນແທງກັນ, ມີແຕ່ຄວາມຮັກຄວາມແພງກັນ, ມີແຕ່ຄວາມເອັນດູກູນາກັນ. ບໍ່ແມ່ນແຕ່ສັດສາວາສິ່ງທີ່ເຄີຍເປັນສັດຕູຄູ່ອາຄາດ ກໍເປັນມິດເປັນເພື່ອນເປັນຝູງນຳກັນ, ເສືອກໍເປັນໝູ່ນຳກວາງນຳຟານ ຍາກ ແມວກັບໜູກໍເປັນໝູ່ກັນ, ນົກເຄົ້າກັບກາກໍເປັນໝູ່ກັນ. ຄົນທີ່ຄຶດອາຄາດມາດຮ້າຍກັນບໍ່ມີ, ມີແຕ່ຄວາມເມດຕາ, ມີແຕ່ຄວາມກະລຸນາກັນ, ເຮັດໃຫ້ໂລກນີ້ຮາບພຽງພຽງງາມຄືໜ້າກອງໄຊ, ຄົນໄປຄົນມາທາງໃດບໍ່ມີຄວາມສະທ້ານຢ້ານກົວໝູ່ໂຈນຝູງມານ. ສິ່ງຂອງນີ້ປະໄວ້ໃນໃສບໍ່ມີເສຍ. ສົມມຸດວ່າລືມຂອງໄວ້ໃນຫັ້ນໃນນີ້ ເປັນ 10 ເດືອນໄປຫາກໍຍັງຢູ່ຂອງເກົ່າ, ບໍ່ມີຄົນຊິຂີ້ລັກມັກສົກກັນ. ແຕ່ວ່າໃຜກໍປາດຖະໜາຢາກເຫັນສາສະໜາພະສີອານ, ມັນເປັນຍຸກແຫ່ງຄວາມຈະເລີນ. ຈະເລີນດ້ວຍຫຍັງ? ຈະເລີນດ້ວຍເມດຕາ. ຊື່ເພິ່ນກໍບອກໃຫ້ຮູ້ແລ້ວວ່າເປັນຜູ້ເມດຕາ, ພະເມດໄຕ. ແຕ່ນັກປາດທັງຫຼາຍມາຕື່ມເຂົ້າທາງຕົ້ນວ່າ ສີອະລິຍະເມດໄຕ. ສີນີ້ກໍໝາຍເຖິງຄວາມຈະເລີນ, ຄວາມຮຸ່ງເຮືອງ. ອະລິຍະກໍແປວ່າປະເສີດ. ເມດໄຕນີ້ກໍມາຈາກເມດຕາ. ຍຸກແຫ່ງຄວາມຈະເລີນສີວິໄລດ້ວຍຄວາມເມດຕາ ພະພຸດທະເຈົ້າອົງນີ້ ເພິ່ນຈະວ່າພະອະລິຍະເມດໄຕ, ແຕ່ເຮົາມັກເວົ້າສັ້ນໆ ພະສີອານ, ສີອານ, ພະສີອານກັບພະເມດໄຕ ຫຼື ພະອະລິຍະເມດໄຕ ອັນດຽວກັນແລ້ວ. ເພິ່ນບໍ່ທັນມາ ແມ່ອອກເອີຍ, ຢ່າໄປເຊື່ອເຂົາວ່າສາສະໜາພະສີອານມາແລ້ວ. ທຳພະສີອານແນວນັ້ນແນວນີ້, ຖ້າແມ່ນມາເກີດກໍເກີດເປັນໂພທິສັດ, ຍັງບໍ່ທັນໄດ້ສຳເລັດເປັນພຸດທະເຈົ້າດອກ, ເປັນພະໂພທິສັດ. ພະໂພທິສັດແຕ່ລະອົງ ແຕ່ລະອົງກໍຕ້ອງເອົາຄຳສອນຂອງພະພຸດທະເຈົ້າອົງນັ້ນແຫຼະ ມາປະຕິບັດ ມາເຜີຍມາແຜ່ເດີ. ອັນນີ້ໃຫ້ລະວັງ, ຍັງບໍ່ທັນໃກ້ຈັກດີ້. ໃຫ້ເຮົາຕາຍເກີດ ເກີດຕາຍ ຕາຍເກີດ ເກີດຕາຍ ຢ້ານເປັນຮ້ອຍຊາດ ຫຼືວ່າພັນຊາດ ບໍ່ຈັກແຫຼະ, ຫຼືວ່າແສນຊາດ ກໍບໍ່ຈັກແຫຼະ. ໃຫ້ຄິດເບິ່ງດູ. 16 ອະສົງໄຂ ກຳໄລແສນມະຫາກັບ, ກັບໜຶ່ງຫຼາຍປານໃດ? ພຸດທະເຈົ້າວ່ານັບດ້ວຍເລກບໍ່ໄດ້ ເພິ່ນວ່າ ກັບໜຶ່ງນະ. ເອົາກັບໜຶ່ງຫັ້ນ ນັບດ້ວຍເລກບໍ່ໄດ້, ກໍຊິນັບວ່າຮ້ອຍ ເປັນພັນ ເປັນໝື່ນ ເປັນແສນ ໂກດກືຕື້ຕິວ ນັບບໍ່ໄດ້. ພະພຸດທະສົງ ພະສົງໄຫວ້ຖາມວ່າ ນັບເປັນຕົວເລກບໍ່ໄດ້ ຊິມີຂໍ້ອຸປະມາແນວໃດ ຈັ່ງຊິພໍຮູ້ໄດ້? ເພິ່ນວ່າມີຂໍ້ອຸປະມາ ຄວາມຍາວຂອງກັບນັ້ນນະ ເພິ່ນວ່າມີຂຸມອັນໜຶ່ງເລິກໂຍດໜຶ່ງ ກວ້າງໂຍດໜຶ່ງ, 100 ປີໃດ ມີຄົນເອົາໃນຜັກກາດເມັດໜຶ່ງໄປຖິ້ມລົງຫັ້ນ ຈົນໃນຜັກກາດນະເຕັມຂຸມອັນນັ້ນ ຈັ່ງລະວ່າກັບໜຶ່ງພຸ້ນເດ້. ອັນນີ້ເພິ່ນວ່າມະຫາກັບ ຟັງເບິ່ງດູ ສີ່ ໜຶ່ງ ມັນມີກັບວ່າ ສັງໄຂຍະກັບ ວິວັດຕະກັບ ສັງວັດຕະກັບ. ເອົາສາມກັບນີ້ລວມກັນເຂົ້າເອີ້ນວ່າມະຫາກັບ. ຈັກປີແລ້ວ? ໂອ້ຍ ຍັງເຫິງແມ່ອອກເອີຍ ຢ່າໄປເຊື່ອເຂົາວ່າພະສີອານມານັ້ນເດີ ພະສີອານປອມອັນນັ້ນ. ເປັນຫຍັງຍາທ່ານຈັ່ງເວົ້າໃຫ້ຟັງ? ຢາກເຕືອນວ່າ ໃຫ້ລະວັງຄວາມສາມັກຄີເຮົາ. ຈັກໜ້ອຍຂ້ອຍຖືທຳພະສີອານ, ຈັກໜ້ອຍຂ້ອຍຖືທຳຊາໂງນ, ຈັກໜ້ອຍຂ້ອຍຖືທຳນັ້ນ ອາຈານຈອນຜູ້ນັ້ນ ຖືທຳຜູ້ນັ້ນ ແຕກຄວາມສາມັກຄີກັນ ເຮັດໃຫ້ສາສະໜາປັ່ນປ່ວນ ເປັນບາບເດ້. ຕົກອະນັນຕະລິຍະກຳໄດ໋ ບໍ່ແມ່ນບາບໜ້ອຍເດີ. ໄປແຍກຄວາມສາມັກຄີນີ້ເດີ. ດີບໍ່ດີ ອັນແຍກໃຫ້ສົງແຕກກັນ ເຮັດໃຫ້ພະສົງແຕກກັນ. ສົງຈຳພວກນີ້ກໍວ່າຈຳພວກນີ້ດີ, ຍາຄູອົງນີ້ກໍວ່າຍາຄູອົງນີ້ດີ. ພາກັນເຮີໄປ ຜູ້ໜຶ່ງສະໜັບສະໜູນອົງນັ້ນ ຜູ້ໜຶ່ງສະໜັບສະໜູນອົງນີ້ ຜູ້ໜຶ່ງສະໜັບ ນີ້ເຮັດໃຫ້ສົງແຕກກັນ ໂທດເຖິງອະນັນຕະລິຍະກຳ ບໍ່ໄດ້ຜຸດບໍ່ໄດ້ເກີດ. ອະນັນຕະລິຍະກຳ ບາບອະນັນຕະລິຍະກຳນີ້ ໜຶ່ງ ຂ້າພໍ່ ສອງ ຂ້າແມ່ ສາມ ຂ້າພະອໍລະຫັນ ສີ່ ທຳລາຍຮ່າງກາຍພຸດທະເຈົ້າ ໃຫ້ເລືອດຫໍ່ຂຶ້ນ ບໍ່ເຖິງເລືອດອອກເດ້ ຄືຢ່າງພະເທວະທັດກິ້ງຂີ້ຫີນໃສ່ພຸດທະເຈົ້າ ສະເກັດຂີ້ຫີນໄປຖືກຕີນເພິ່ນໂພງຂຶ້ນ ຫໍ່ຂຶ້ນ ກໍເປັນອະນັນຕະລິຍະກຳ. ຫ້າ ທຳລາຍສົງໃຫ້ແຕກກັນ ນີ້ໂທດອະນັນຕະລິຍະກຳ. ເຈົ້າໃຫ້ລະວັງ ກໍຍາທ່ານຊິເອົາມາເທດໃຫ້ຟັງນີ້ເດີ ຢ້ານໝູ່ເຈົ້າຫຼົງທຳອະນັນຕະລິຍະກຳໂດຍບໍ່ຮູ້ເມື່ອໂຕເດ້. ໄປສະໜັບສະໜູນອາຈານນັ້ນ ສະໜັບສະໜູນອາຈານນີ້ ສະໜັບສະໜູນລັດທິນັ້ນລັດທິນີ້ ຈັ່ງໃດແມ່ອອກກໍແຕກກັນແລ້ວ ແມ່ອອກແຕກກັນແລ້ວກໍຍາຄູກໍແຕກກັນແລ້ວ ມັນຢາກເປັນແລ້ວເດ້ ດຽວນີ້ເດ້ ມັນຢາກເປັນແລ້ວເດ້. ຄືໄດ້ຍິນວ່າແມ່ອອກບ້ານເຮົາກໍມີ ໄປເຂົ້າສາສະໜາພະສີອານ. ພະສີອານເຖິງຊິມາເກີດກໍເປັນພະໂພທິສັດ, ພະໂພທິສັດກໍຕ້ອງມາສະໜັບສະໜູນຄຳສອນຂອງພະພຸດທະເຈົ້າອົງດຽວນີ້. ບໍ່ແມ່ນຊິວ່າໄປແບ່ງສອນຕ່າງຫາກ ບໍ່ມີ. ອັນນີ້ນີ້ພວກໜຶ່ງ ພວກອັນຕະລາຍເດີ. ດຽວນີ້ກໍມີອີກພວກໜຶ່ງ ເກຈິອາຈານ ສ້າງຄວາມນິຍົມດ້ວຍເວດມົນກົນຄາຖາ ເຮັດພິທີສະເດາະເຄາະສະເດາະເຂັນ ເຈີມຊະຕາລາສີ ເຈີມໂຊກເຈີມໝານ ເບິ່ງລາຍມືເບິ່ງລາຍຕີນ ພ້ອມນັ້ນກໍເຮັດກະຕຸດຄາຖາມາຈຳໜ່າຍ ນີ້ຢູ່ເມືອງມຸກນີ້ ທາງຂຶ້ນພູຜາເທີບນີ້ ປາກົດວ່າແມ່ອອກ ພໍ່ອອກເມືອງສະຫວັນເຮົາກໍຫຼັ່ງກັນໄປ. ໂອ້ຍ ແຕ່ເມືອງສະຫວັນຊິເຕັມໄປດ້ວຍເສດຖີບາດນີ້ຕົວະ ໄປໄດ້ຂອງດີນຳອາຈານ. ນີ້ຄວາມມາຮອດບ້ານເຮົາແລ້ວໃດ໋ ຫວ່າງ 2-3 ອາທິດຫັ້ນ ຊິໄປສະເດາະເຄາະຢູ່ວັດຫຼັກ 35 ຫາກບໍ່ນອນວັດໃດ໋ ໄປນອນຢູ່ບ້ານພັກເຂົາຫັ້ນ. ໄປແລ້ວກໍໂຄສະນາ ກໍແມ່ອອກແມ່ຕົນບ້ານຫຼັກ 35 ກໍຫຼັ່ງໄປແຫຼະ ໄປເອົາຂອງດີນຳເພິ່ນ. ບໍ່ແມ່ນແຈກຊື່ໆເດ້ ເອົາເງິນເດ້. ອັນນີ້ຄາຖາມະຫານິຍົມ ອັນນີ້ຄາຖາມະຫາລ່ຳລວຍ ອັນນີ້ຄາຖາ ອັນນັ້ນຄາຖາ ອັນນີ້ ຜູ້ລາງຄົນກໍວ່າດວງເຈົ້າຕົກ ຊະຕາເຈົ້າຕົກ ແຄ່ໃຫ້ເອົາເຂົ້າແປ້ງມາເຈີມໃສ່ໜ້າ ເຈີມຫັ້ນເຈີມນີ້ ບາງຄົນກໍເປົ່າຂະໝອມຂະແມມ. ໂອ້ຍ ແຕ່ວ່າໄທຫຼັກ 35 ຊິເປັນເສດຖີໝົດແລ້ວເນາະ ບັດນີ້ເນາະ. ຍາທ່ານໄດ້ຍິນແນວນັ້ນ ຍາທ່ານກໍເລີຍສັ່ງໃຫ້ທາງເມືອງຈຳພອນ ແກ້ງກອກ ອອກໄປເບິ່ງ ເພິ່ນກໍຍ່າງຄູແກ້ວກັບແນວໂຮມ ກັບຕຳຫຼວດນີ້ອອກໄປເບິ່ງ ເພິ່ນພວມຊິອັນນັ້ນ ເສຍເຄາະໃຫ້ວັດຫຼັກ 35 ເພິ່ນມາເບິ່ງຫຼັກ 35 ວັດຫຼັກ 35 ມີສະເໜຽດຈັງໄຮນີ້ສິງຢູ່ໃນຫັ້ນ ຄັນບໍ່ຊຳລະສະເໜຽດຈັງໄຮລະ ບໍ່ຈະເລີນຈັກເທື່ອວັດອັນນີ້ ເຂົາວ່າ. ໄທບ້ານກໍຢາກໃຫ້ວັດຈະເລີນ ກໍພ້ອມພຽງຮຽງໜ້າກັນລະຊິເຮັດແຫຼະ ບັນຊາແຕ່ງເຄື່ອງກິຍາບູຊາຕ່າງໆ ໄລ່ເປັນເງິນລະໝົດ 2 ລ້ານ ເຄື່ອງກິຍາບູຊາ ມີເສດຕະສັດ ພັດຈະມອນ ທຸງອັນນັ້ນທຸງອັນນີ້ ມີໝາກໄມ້ອັນນັ້ນໝາກໄມ້ອັນນີ້ ສາລະພັດລວມເຂົ້າລະໝົດຕັ້ງ 2 ລ້ານບາດ ແຕ່ເຄື່ອງກິຍາບູຊາພຸ້ນນະ. ໂອ້ຍ ພວກຍາຄູແກ້ວກັບແນວໂຮມເມືອງ ຕຳຫຼວດອອກໄປ ຍາຄູແກ້ວກໍເວົ້າ ຖາມວ່າ ຍາຄູມາແຕ່ໃສ? ມາແຕ່ປາກຂອງ ມາແຕ່ເມືອງໄທ. ຍາຄູມາຜິດລະບຽບການຈັດຕັ້ງບ້ານເມືອງ ໜັງສືອະນຸຍາດມາກໍບໍ່ມີ ນີ້ກໍຜິດອັນໜຶ່ງ. ອັນສອງມາລະ ຍາຄູມາເຄື່ອນໄຫວແນວຜິດຮີດຜິດຄອງທາງສາສະໜາ ຊຶ່ງເມືອງລາວເຂົາບໍ່ເຄີຍເຮັດກັນຈັກເທື່ອແນວນີ້ ເຮັດບໍ່ໄດ້ເດີ ມາເຮັດຢູ່ນີ້ເຮັດບໍ່ໄດ້ເດີ ເລີຍປົບກາງຄືນ ມາກາງຄືນເລີຍໄດ໋ ເຂົ້າມາຢູ່ໃນສະຫວັນນີ້ແຫຼະ ມາພັກຢູ່ບ້ານໃຜກໍບໍ່ຈັກລະ ພັກຢູ່ເຮືອນພັກໃຜແຫຼະ. ແຕ່ມີຄົນຜູ້ໜຶ່ງເປັນພາສີ ສ້າງເຮືອນແລ້ວໃໝ່ໆ ໄດ້ຍິນຂ່າວກໍໄປມົນເພິ່ນໃຫ້ມາຢຽບເຮືອນໃຫ້. ຄ່າຢຽບເຮືອນນະ 30,000 ບາດ ເບິ່ງດູຫາ. ຫວ່າງມື້ວານມື້ກ່ອນນີ້ ເຮັດຜ້າປ່າໄປທອດວັດຫຼັກ 35 ເອົາຜ້າປ່າໄປທອດຢູ່ຫຼັກ 35 ເອົາເຄື່ອງລາງຂອງຂັງເພິ່ນນະ ພະເລັກພະນ້ອຍ ກະຕຸດກະຖາ ເປັນເລກເປັນຍັນ ຊິເອົາໄປແຈກຄົນ ສາມສີ່ແກັດ. ໄປ ຍາຄູແກ້ວອອກມາ ຍາຄູແກ້ວບໍ່ໃຫ້ແຈກ ບໍ່ໃຫ້ເຮັດແນວນັ້ນ. ເພິ່ນຍັງວ່າ ເພິ່ນຍັງຊິມາເຮັດຢູ່ເດ້ ຊິມາເສຍເຄາະໃຫ້ວັດຫຼັກ 35 ຍັງເວົ້າຢູ່ເດ້ວ່າຊັ້ນ. ໃຫ້ມັນມາເຖາະວ່າ ຂ້ອຍຈະເອົາຕຳຫຼວດໄປກຳຄໍມັນ. ມັນມາມ້າງຄວາມສາມັກຄີພາຍໃນເຮົາໂດຍບໍ່ຮູ້ສຶກໂຕໄດ້ ພວກແມ່ອອກ ເຮີກັນໄປນັ້ນແຫຼະ ພວກມຸງຄຸນຕື່ນຂາວ. ຄັນຜູ້ອັນນັ້ນນະ ຜູ້ຍັງງົມງາຍ ຜູ້ຍັງຫຼົງເລ່ຫຼົງກົນເຂົານັ້ນ ກໍໄດ້ຍິນຍາທ່ານເວົ້າແນວນີ້ ກໍຊິວ່າຍາທ່ານອິດສາເຂົາ ຍາທ່ານເຮັດບໍ່ເປັນຄືເຂົາ ຫວງຈັ່ງຊັ້ນຈັ່ງຊີ້ ຢາກວ່າແນວນັ້ນອີກກໍໄດ້. ຍາທ່ານເອົາເຫດເອົາຜົນມາເວົ້າເດີ ມີຄວາມຫວັງດີຕໍ່ພຸດທະສາສະໜາ ມີຄວາມຫວັງດີຕໍ່ອອກຕົນຍາດໂຍມ ບໍ່ຢາກໃຫ້ມີການແຕກແຍກກັນຫັ້ນນາ. ປະຕິບັດຢູ່ໃສກໍພຸດທະສາສະໜາອັນດຽວນີ້ແຫຼະ ຕ່າງແຕ່ວ່າຜູ້ໂງ່ຜູ້ສະຫຼາດ ຜູ້ສະຫຼາດໃນວິທີຫາຢູ່ຫາກິນກໍປະດິດຄິດສ້າງວິທີກຳຕ່າງໆ ມາໃຫ້ຄົນນິຍົມຊົມຊອບ. ຢ່າໄປເຮັດເດ້. ປີກາຍປີກ່ອນກໍເຮີລົງເມືອງຂະເໝນ ວັດສະຄຳແດງ ສະຄຳແດງໄປຢູ່ເມືອງຂະເໝນ ສະຄຳແດງຍັງເວົ້າພາສາລາວກໍບໍ່ເປັນ ວັດສະຄຳແດງກໍເວົ້າລາວກໍເປັນ ອາຍຸກໍແກ່ແລ້ວ 90 ຫາ 100 ພຸ້ນແລ້ວ. ຜູ້ລາງຄົນໄປກິນຮອດຍ່ຽວລາວ ປາດໂທ້ ແຕ່ເພິ່ນຊິບໍ່ຕາຍຈັກເທື່ອນອນກໍວ່າ ໄດ້ຍິນຄົນຊາຄົນລືນັ້ນກໍບໍ່ຢາກເຊື່ອປານໃດດອກ ຍາທ່ານກໍໄດ້ ມາແລ້ວຖາມໄປຖາມມາແລ້ວແມ່ນອີ່ຫຼີ ຍາຄູຢູ່ບ້ານໜອງບົວທ່າ ຍາຄູສີສຸພັນ ໄປນຳເຂົາ ຂ້ານ້ອຍກໍກິນ ລາວກໍກິນຍ່ຽວນຳເພິ່ນ. ໂອ້ຍ ມາກິນຍ່ຽວຂ້ອຍນີ້ຍັງຊິດີກວ່າຕົວະ. ໃຫ້ແມ່ອອກລູບແຂ້ງລູບຂາ ຜູ້ໃດໄດ້ລູບແຂ້ງລູບຂາ ເພິ່ນຊິຢູ່ດີມີແຮງ ຊິບໍ່ເຈັບ ຊິບໍ່ໄຂ້ ອາຍຸໝັ້ນຂວັນຍືນເດີ. ພາກັນໄປຂໍລູບແຂ້ງລູບຂາເພິ່ນ ແມ່ອອກໃຫ້ລູບ ພໍ່ອອກໃຫ້ລູບ. ຍາທ່ານ ຈະວ່າຍາທ່ານອົງໃດ ຍາຄູອົງໃດ ໃຫ້ແມ່ອອກລູບແຂ້ງລູບຂາ ຍາທ່ານຜີບ້າ. ແນວນັ້ນກໍພາກັນງົມງາຍເຮັດ ແຕ່ວ່າ ເອົາ ເທດສ່ຳນີ້ລະມື້ນີ້ເດີ. ຈື່ແລ້ວບໍ່ເລື່ອງພະສີອານນະ? ຮະ? 16 ອະສົງໄຂ ກຳໄລແສນມະຫາກັບ ເພິ່ນຈັ່ງຊິລົງມາຕັດ ໃຫ້ໄດ້ຮັບການທຳນາຍຈາກພະໂຄດົມເຮົານີ້ ຍັງບໍ່ເຖິງ 3000 ປີຊ້ຳ ປະຕິມາແນວໃດ? ເອົາ ຄາລະວະຊະ.